ຢູ່ຫັ້ນບໍ່? ໂດຍ. ແທ້ເບິ່ງຫາ ພີ່ນ້ອງເອີຍ ເຂົ້າເພິ່ນໄດ໋ນີ້ ພີ່ນ້ອງເອີຍ ກວບໄວ້ຢູ່ນີ້ ພີ່ນ້ອງເອີຍ. ນີ້ເຫັນບໍ່? ບໍ່ມີກັນມືຂຶ້ນ ໂດຍ. ຂອບໃຈ ໃຈ. ຂອບບຸນຂອບຄຸນ ຂອບບຸນຂອບຄຸນ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ທີ່ຊື້ເຂົ້າກັບກະຕິບເຂົ້າໃຫ້ຫຼານນ້ອຍ. ເນາະ ພີ່ນ້ອງ ເປີດຄລິບເປີດພາບມາຢູ່ ງຽນໆ ຢູ່ ພີ່ນ້ອງ. ຍາມນີ້ກໍເປັນຊ່ວງເດືອນ 4 ເດືອນ 5 ພີ່ນ້ອງເອີຍ ຈັກຈັ່ນເນາະ ຈັກຈັ່ນ ພີ່ນ້ອງ ຈັກຈັ່ນຮ້ອງເນາະ. ເດັກນ້ອຍເພິ່ນກໍຫາຕິດຈັກຈັ່ນຂາຍແລ້ວ ພີ່ນ້ອງ ຈັກຈັ່ນ ຄ້ອງກະປອມ ພີ່ນ້ອງເອີຍ. ບ້ານນອກບ້ານນາເຮົາເນາະ ຫາຢູ່ຫາກິນແບບງ່າຍໆ ພີ່ນ້ອງເອີຍ ຕາມລະດູການ ພີ່ນ້ອງເອີຍ. ຮ້ອງບໍ່ຈັກເມື່ອຍເລີຍ ພີ່ນ້ອງເອີຍ ງຽນໆ ຢູ່ ສຽງໂຕດຽວນີ້ກໍແສບເບິດຫູນີ້. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງ. ພົບເຈີກັນມື້ນີ້ກະຢູ່ທາງບ້ານນ້ອງຫຼາລາບໍ ຫຼື ຫຼາລາຫັ້ນແຫຼະ ພີ່ນ້ອງເອີຍ ປະມານນີ້ແຫຼະເນາະ. ຊື່ເພິ່ນກະເອີ້ນຍາກໆ ແດ່ເນາະ ຫຼາລາ ຫຼື ຫຼາລານີ້ແຫຼະເນາະ ຢູ່ທາງບ້ານອາຫຼອນ ພີ່ນ້ອງເອີຍ ເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະເນາະ ພີ່ນ້ອງເອີຍ. ເຂົ້າມາຫາທາງນ້ອງເພິ່ນອີກເທື່ອໜຶ່ງເນາະ ພີ່ນ້ອງເອີຍ. ກະມີທັງ FC ຜູ້ໃຫຍ່ເພິ່ນໃຫ້ຄວາມສົນໃຈຫຼາຍເນາະ ພີ່ນ້ອງເອີຍ ເປັນຕາສົງສານເນາະ ພີ່ນ້ອງເອີຍ. ຂາດເສົາຫຼັກໄປກໍຄືພໍ່ເນາະ ຢູ່ກັບແມ່ ພີ່ນ້ອງເອີຍ. ທັງແມ່ເພິ່ນກະເວົ້າບໍ່ຄ່ອຍເຂົ້າໃຈ ບໍ່ຄ່ອຍຮູ້ເລື່ອງປານໃດ ພີ່ນ້ອງເອີຍ ຟັງພາສາລາວບໍ່ເຂົ້າໃຈເນາະ. ຂາດເຂົ້າ ຂາດນະ ຂາດເຂົ້າ ພີ່ນ້ອງເອີຍ. ສິ່ງຫຼັກໆ ກະຄືເຂົ້າເນາະ ທຸກຍາກ ພີ່ນ້ອງເອີຍ. ທາງນ້ອງເພິ່ນກະ ມື້ນີ້ທາງບ່າວໄລກະໄດ້ຊື້ ຄືບ່າວໄລຖ່າຍລອບກ່ອນນະ ພີ່ນ້ອງເອີຍ. ໂອ້ຍເນາະ ກະຕິບເຂົ້າ ຊິໃສ່ເຂົ້າກະຍັງບໍ່ມີ ພີ່ນ້ອງເອີຍ ຕາລີໂຕນເນາະ. ເຫັນແລ້ວກະ ໄອ້ໜຶ້ງເຂົ້າມາ ຊາຍເຂົ້າ ແລ້ວກະເອົາໃສ່ ໄອ້ຫຍັງ ໃສ່ກະສອບ ແລ້ວກະຫໍ່ໄວ້ຄືເກົ່າເນາະ. ມັນກະແຫ້ງແລ້ວ ພີ່ນ້ອງເອີຍ. ກະຕິບເຂົ້າອີ່ຫຍັງກະບໍ່ມີໃສ່ເນາະ. ມື້ນີ້ບ່າວໄລກະໄດ້ຊື້ກະຕິບເຂົ້າມາໃຫ້ທາງນ້ອງເພິ່ນ ພີ່ນ້ອງ ກັບເຂົ້າເນາະ. ເຂົ້າກະເປັນເຂົ້າຈ້າວ ພີ່ນ້ອງເອີຍ. ບ່າວໄລຊື້ມາ ບ່າວໄລໄປຫາຊື້ເຂົ້າໜຽວທີ່ເປັນຖົງ ຖົງ 5 ໂລນະ ມັນບໍ່ມີ ພີ່ນ້ອງເອີຍ. ກະໄດ້ຊື້ເປັນເຂົ້າຈ້າວມາໃຫ້ທາງນ້ອງເພິ່ນ ເພາະວ່າມັນຫຼາຍຄົນ ພີ່ນ້ອງ. ບາງເທື່ອນີ້ເຂົ້າໜຽວນີ້ເພິ່ນກະຕົ້ມກິນໄດ໋ ພີ່ນ້ອງເອີຍ. ຕົ້ມກິນແລ້ວມັນຂຶ້ນ ມັນຂຶ້ນຫຼາຍແຫຼະ ແບ່ງກັນກິນ ພີ່ນ້ອງ. ບ່າວໄລກະຊື້ເອົາເປັນເຂົ້າຈ້າວມາໃຫ້ນຳເນາະ ເພາະວ່າມີເຂົ້າໜຽວເປັນຖົງ 5 ໂລນະ ທາງຈານລາວ ຫຼືວ່າບ່າວລາວສະຕູດິໂອ ເພິ່ນເອົາເຂົ້າມາໃຫ້ຢູ່ເນາະ. ກະຊື້ມາຊ່ວຍເຫຼືອເປັນເບື້ອງຕົ້ນກ່ອນ ພີ່ນ້ອງເອີຍ. ເປັນເງິນທາງເອື້ອຍໃຫຍ່ໃຈດີເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ. ເພິ່ນໄດ້ຝາກເງິນມາໃຫ້ບ່າວໄລເນາະ 50 ລອນ ພີ່ນ້ອງເອີຍ. ເພິ່ນບອກວ່າທາງນ້ອງຊິເອົາໄປຊື້ແບບຊ່ວຍເຫຼືອເປັນເບື້ອງຕົ້ນໄປກ່ອນກະໄດ້ເດີ. ເຫັນເຂດໃດທີ່ວ່າມັນໜ້າຊົດຊ່ອຍຈັ່ງໃດ ໃຫ້ນ້ອງຈັດແຈງຊື້ເລີຍ ເພິ່ນວ່າເນາະ ພີ່ນ້ອງເອີຍ. ທາງບ່າວໄລກະໄດ້ຊື້ມາໃຫ້ທາງນ້ອງເພິ່ນ ເຂົ້າກັບກະຕິບເຂົ້າເນາະ ພີ່ນ້ອງເອີຍ. ພໍໄດ້ໃສ່ ພໍໄດ້ໃສ່ໃຫ້ສະບາຍແດ່ເນາະ ເຂົ້າຈັ່ງບໍ່ແຫ້ງ ພີ່ນ້ອງເອີຍ. ກະຊ່ວຍເຫຼືອເປັນເບື້ອງຕົ້ນໄປກ່ອນ ພີ່ນ້ອງເອີຍ. ຕາດີໂຕນນ້ອງເພິ່ນແຫຼະ ພີ່ນ້ອງເອີຍ. ເສື້ອຜ້າຊິໃສ່ກະຍັງບໍ່ມີເນາະ ພີ່ນ້ອງເອີຍ. ກະຝາກພໍ່ແມ່ພີ່ນ້ອງ FC ຫຼືຜູ້ໃຫຍ່ໃຈດີ ຝາກເປັນກຳລັງແຮງໃຈໃຫ້ທາງນ້ອງເພິ່ນແດ່ເນາະ ພີ່ນ້ອງເອີຍ. ເຂດນີ້ກໍຖືວ່າ ໂອ້ ໜ້າສົງສານພີ່ນ້ອງເອີຍ ແຕ່ລິໂຕນເພິ່ນເນາະ. ແຕ່ວ່າທາງນ້ອງເພິ່ນກະເວົ້າບໍ່ຄ່ອຍເກັ່ງພີ່ນ້ອງເອີຍ ເວົ້າສຽງຄ່ອຍເນາະ ບາງຄຳທາງພໍ່ແມ່ພີ່ນ້ອງກະຊິບໍ່ໄດ້ຍິນພີ່ນ້ອງເອີຍ. ຄັນແບບວ່າເຮົາບໍ່ມີໄມໃສ່ນີ້ແຮງແລ້ວເລີຍພີ່ນ້ອງ. ເພິ່ນເວົ້າຄ່ອຍ ຖາມຄຳຕອບຄຳພີ່ນ້ອງເອີຍ. ມີໂຕນທາງເພິ່ນຢູ່ເນາະ. ດຽວຈັ່ງຊິເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍ. ຊື້ຕິບເຂົ້າ ແລ້ວກະເຂົ້າມາໃຫ້ທາງນ້ອງເພິ່ນພີ່ນ້ອງເອີຍ ພໍໄດ້ມີກະຕິບເຂົ້າໃສ່ເນາະ. ເປັນເງິນທາງເອື້ອຍໃຫຍ່ໃຈດີເພິ່ນຢູ່ທາງຕ່າງປະເທດພຸ້ນແຫຼະ. ກະກ່ອນອື່ນກະຕ້ອງຂອບບຸນຂອບຄຸນທາງເອື້ອຍຫຼາຍໆເດີເນາະ. ກະຂໍໃຫ້ເອື້ອຍຢູ່ດີມີແຮງເນາະ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກະຂໍໃຫ້ເຮັງໆປັງໆເນາະ, ບໍ່ວ່າຊິຂຶ້ນເໜືອລ່ອງໃຕ້ກະຂໍໃຫ້ຕະຫຼອດປອດໄພເນາະ. ສາທຸເນາະ ເອົາບຸນນຳກັນພີ່ນ້ອງເອີຍ. ທາງເອື້ອຍເພິ່ນພີ່ນ້ອງ ເພິ່ນກໍບໍ່ໄດ້ຂໍອອກຊື່ສຽງລຽງນາມເນາະ, ເພິ່ນຝາກມາໃຫ້ວ່າໄລ ຝາກມາທີ່ວ່າໃຫ້ ມອບໃຫ້ທາງບ່າວຕູນນຳ ແລ້ວກໍໃຫ້ບ່າວໄລນຳຫັ້ນແຫຼະພີ່ນ້ອງເອີຍ. ເອື້ອຍເພິ່ນກໍເລີຍໃຫ້ວ່າອີກ 50 ລອນນະ ທາງນ້ອງຊິເອົາໄປຊື້ຫຍັງກໍໄດ້ໄວ້ຊົດຊ່ອຍເນາະພີ່ນ້ອງເອີຍ. ເອົາ ໂອເຄ ສະດຽວຖ້າທາງ ເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງ ໄປເນາະພີ່ນ້ອງ. ກະຕິບເຂົ້າລາຍງາມໆພີ່ນ້ອງເອີຍ ໃສ່ແພງເດ້ພີ່ນ້ອງເອີຍນີ້ນະ 80 90 ພຸ້ນໃດນີ້ກະຕິບ. ເອົາແບບງາມໆແຈ່ມໆມາໃຫ້ເພິ່ນເລີຍພີ່ນ້ອງເອີຍ. ໃສ່ຕິບເຂົ້າ ໃສ່ເຂົ້າພີ່ນ້ອງ ເອົາໄວ້ ໃຄຕົວຊິໃສ່ໃຫ້ນັ້ນເນາະ ຢ່າມັນແຫ້ງພີ່ນ້ອງ. ແລ້ວກໍເຂົ້າ 5 ກິໂລເນາະພີ່ນ້ອງ ເປັນເຂົ້າເຈົ້າພີ່ນ້ອງ ເອົາໄວ້ຕົ້ມໄວ້ຫຸງເນາະ. ເພາະວ່າເຂົ້າໜຽວກໍມີທາງທີມງານເພິ່ນເອົາເຂົ້າມາໃຫ້ຢູ່ພີ່ນ້ອງເອີຍ. ຂາດຕົວນີ້ຕົ້ມກິນເຂົ້າເກຣດດີເລີຍເດ້ພີ່ນ້ອງ ຫອມນີ້ເນາະ 160,000 ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງເພິ່ນກັນເລີຍພີ່ນ້ອງເອີຍ. ໄປ ໄປພີ່ນ້ອງເອີຍ ດຽວເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍ. ໂທ້ ເຫັນເພິ່ນມາແຕ່ຕັກນ້ຳກີ້ນີ້ພີ່ນ້ອງເອີຍ ກັບບ່າວຊຽງເນາະ. ທາງບ່າວຊຽງຊື້ຄຸຊື້ໄຂ່ມາໃຫ້ພີ່ນ້ອງເອີຍ. ສະບາຍດີເດີເນາະ. ໂດຍ ຂໍຂຶ້ນເຮືອນໜ່ອຍເດີ. ຮຶບ ອຶບ ໂທ້ ອຶບ ໂອ້ ໂອ້ ເກືອບຕົກ ໂອ້ ມື່ນ ໂທ້ ເອົາ ສະບາຍດີເດີ. ສະບາຍດີ. ໂດຍ ນ້ອງລາລາເນາະ ແລ້ວກະທັງແມ່ນີ້ຊື່ວ່າແນວໃດ? ດວງ. ຊື່ດວງ. ເອີ. ແມ່ຊື່ດວງ ລູກຊື່ລາລາເນາະ. ເອີ. ເບິ່ງເດີ ລາວາວໜີບໄມແດ່ເດີ. ເອີ. ເສື້ອຕົວເກົ່າແຕ່ວານນີ້ເນາະ ໃສ່ຈັກມື້ແລ້ວນີ້ເສື້ອນີ້? ສາມມື້. ສາມມື້ແລ້ວ. ໂດຍ. ຄັນຊິຊັກກະ ມັນບໍ່ມີຕົວປ່ຽນເນາະ. ໂດຍ. ເອີ ເອົາ ມື້ນັ້ນລາວາວເຫັນໜຶ້ງເຂົ້າ ແລ້ວບໍ່ມີກະຕິບເຂົ້າໃສ່ເນາະ. ອັນນັ້ນບໍ່ ເຈົ້າກວບເຂົ້າໄວ້ຢູ່ຫັ້ນບໍ່? ໂດຍ. ແທ້ເບິ່ງຫາ ເອີ ພີ່ນ້ອງເອີຍ ເຂົ້າເພິ່ນໄດ໋ນີ້ພີ່ນ້ອງເອີຍ ກວບໄວ້ຢູ່ນີ້ພີ່ນ້ອງເອີຍ. ນີ້ເຫັນບໍ່ ບໍ່ມີກະຕິບໃສ່ພີ່ນ້ອງເອີຍ ໃສ່ ມີແຕ່ໃສ່ໄວ້ໃນນີ້. ໜຶ້ງແລ້ວກໍກວບໄວ້ໃນນີ້ເລີຍເນາະ. ໂດຍ. ນີ້ ນີ້ ລາວາວຊື້ກະຕິບມາໃຫ້ນີ້ ໄວ້ໃສ່ເຂົ້າ. ເອົາ ເອົາໃສ່ເຂົ້າເລີຍນີ້. ໃສ່ເຂົ້າ ໂດຍ ເອົາໃສ່ເຂົ້າ ມັນຈັ່ງບໍ່ແຫ້ງເດີ. ໂດຍ. ຫຼືວ່າເຈົ້າຊິເອົາໄປຊັກກ່ອນກໍໄດ້ເດີ ຊັກໃຫ້ຝຸ່ນໃຫ້ຫຍັງອອກກ່ອນເດີຫຼ້າເດີ. ເອົາ ຈະເປີດເບິ່ງດູຫະ ຫຼືວ່າເອົາໄປຊັກຝຸ່ນ ເອົາໄປຊັກໃສ່ນ້ຳໃສ່ຫຍັງຕາກໄວ້ກ່ອນເດີ. ແລ້ວຈັ່ງມາໃສ່ເຂົ້າເດີຫຼ້າເດີ. ງາມບໍ່? ງາມ. ງາມເນາະ. ເອົາ ເຈົ້າໜຶ້ງສຸກ ແລ້ວເຈົ້າກໍເອົາໃສ່ ເອົາເຂົ້າສຸກໃສ່ນີ້ເດີ. ໂດຍ. ເຄີຍມີຢູ່ບໍ່ແຕ່ກີ້ນະ? ບໍ່. ບໍ່ມີ ມີແຕ່ໃສ່ແນວນີ້. ໂດຍ. ງາມເນາະ. ຄືບໍ່ໄລ່ມານະພີ່ນ້ອງ ເຫັນໂລດ ໂອ້ຍ ເຂົ້າກໍກວບໄວ້ຄືແນວນີ້ແຫຼະພີ່ນ້ອງເອີຍ. ກໍເລີຍຊື້ມາໃຫ້ທາງນ້ອງເພິ່ນພີ່ນ້ອງ. ເອົາເນາະ ມາພີ້ບັດນີ້. ແລ້ວກໍກັບເຂົ້າ 5 ໂລແລ້ວລະ ແລ້ວມັນ ອັນນີ້ມັນບໍ່ແມ່ນເຂົ້າໜຽວເດີ ມັນເປັນເຂົ້າຈ້າວເດີ. ເປັນເຂົ້າຈ້າວ ເອົາໄວ້ຫຸງ ເອົາໄວ້ຕົ້ມເດີ. ເອົາໄວ້ຫຸງ ເອົາໄວ້ຕົ້ມກິນ ຫອມເຂົ້າອັນນີ້ພີ່ນ້ອງເອີຍ. ເຈົ້າໄປຊື້ກໍຊື້ແບບນີ້ບໍ່ກິນນະ ຫຼືວ່າຊື້ໄອ້ໃນເປັນກະສອບເປັນໂລເອົາເນາະ? ໂອ້ ແພງໄດ໋ນີ້ນະ ກະສອບລະນ້ອຍໆນີ້ ກະສອບລະ 160,000 ໄດ໋ນີ້ນະ. ບໍ່ແມ່ນຖືກໆໄດ໋ ເກຣດດີເດີເຂົ້ານີ້ນະ. ເຂົ້າເກຣດດີພີ່ນ້ອງເອີຍ ເຂົ້າຫອມມະລິ. ໂອ້ ນີ້ເດີ ອັນ ອາບ່າວຊື້ມາໃຫ້ ເອົາໄວ້ຕົ້ມໄວ້ຫຸງເດີຫຼ້າເດີ. ໂດຍ. ໄປຕັກນ້ຳເນາະ ກິນນີ້ເນາະ. ໂດຍ. ເສື້ອຜ້ານ້ອງເພິ່ນກໍນີ້ແຫຼະພີ່ນ້ອງ ເຫັນໃສ່ມາຍາມໃດກໍໃສ່ແຕ່ໂຕເກົ່າ. ກໍຊ່ວຍເຫຼືອເປັນເບື້ອງຕົ້ນໄປກ່ອນພີ່ນ້ອງເອີຍ ຊ່ອຍສ່ຳທີ່ເຮົາຊ່ອຍໄດ້ກ່ອນພີ່ນ້ອງເອີຍ. ໄຂ່ນີ້ເປັນທາງບ່າວຊຽງເນາະ ຊື້ມາໃຫ້ເນາະ. ຈຳລະວ່າໄດ້ຢູ່ບໍ່? ຈຳບໍ່ໄດ້. ໂດຍ. ຄືວ່າແຫຼະພີ່ນ້ອງເອີຍ ຂາດສານອາຫານແຕ່ຍັງນ້ອຍ ຂາດວິຕາມິນ ຂາດອາຫານ ກິນອາຫານບໍ່ພຽງພໍ ເວົ້າງ່າຍໆກັນເນາະ. ເຄີຍໄດ້ກິນຢູ່ບໍ່ ເປັນຊີ້ນເປັນຫຍັງນີ້ລະ? ບໍ່ເຄີຍ. ບໍ່ເຄີຍ. ໂດຍ. ເຄີຍຊື້ມາໃຫ້ລູກກິນຢູ່ບໍ່? ເປັນຊີ້ນງົວ ຊີ້ນແບ້ ຊີ້ນອີ່ຫຍັງນີ້ນະ? ບໍ່ເຄີຍ. ຊີ້ນໃນຕະຫຼາດອີ່ຫຍັງ ບໍ່ໄດ້ເຄີຍໄປຊື້ມາໃຫ້ລູກກິນບໍ່? ນະວ່າບໍ່ເຄີຍ. ຄືວ່າແລ້ວມັນຫຼາຍເນາະ ລູກຫຼາຍພີ່ນ້ອງ ກິນແຕ່ຈ້ຳແຈ່ວຕົ້ມຜັກເນາະ. ໂດຍ ໂດຍ. ເນາະ ພີ່ນ້ອງ ຕັກໄດ້ເຄິ່ງດຽວບໍ່ກິນນີ້ນະ? ມັນໜັກເນາະ. ໂດຍ. ບ່າວຊຽງເພິ່ນຊື້ຄຸມາໃຫ້ພີ່ນ້ອງເອີຍ ມາເມື່ອວານນີ້ ບ່າວຊຽງເພິ່ນເຫັນທາງນ້ອງເພິ່ນ ທາງນ້ອງເພິ່ນຫາບໃສ່ກະຕຸກອັນນີ້ແຫຼະພີ່ນ້ອງເອີຍ ຫາບໃສ່ກະຕຸກນີ້ແຫຼະ ກໍເລີຍຊື້ມາໃຫ້ທາງນ້ອງເພິ່ນ. ໄຟກະຈຸໄວ້ໃນນີ້ ບໍ່ຢ້ານມັນຕົກລົງໃສ່ແປ້ນໄໝ້ບໍ່? ຈຸໄວ້ໃນນີ້ຕົກໃສ່ແປ້ນໄໝ້ເດ້ນີ້. ໃສຊະ ໄອ້ນ້ອງນົງໄປໃສເບິດ? ລູກເຈົ້າໄປໃສເບິດລະ? ໄປຫຼິ້ນ. ໄປຫຼິ້ນ. ໂດຍ. ເຈົ້າວ່າເປັນຜູ້ໃຫຍ່ທີ່ສຸດໃນເຮືອນນີ້ບໍ່? ຂ້ອຍຜູ້ທີສາມ. ເຈົ້າຜູ້ທີສາມ. ໂດຍ. ນ້ອງເພິ່ນຜູ້ທີສາມ. ໃຜເປັນຄົນຫຍິບເສື້ອໃຫ້ລູກນີ້? ນີ້ ເຈົ້າບໍ່? ເອີ. ເສື້ອມັນຍານນະ ຫຍິບເອົາເນາະ. ເອີ ສົ່ງເສື້ອໄປໂຮງຮຽນໄດ້ຊະລະ ມີຢູ່ບໍ່? ບໍ່ມີບໍ່? ມີ. ມີ. ໂດຍ. ໃສ? ໃສ ເອົາອອກມາເບິ່ງເນາະ. ແລະ ຊັກ ຊັກໄວ້ແລ້ວບໍ່? ໂດຍ. ຊັກໄວ້ແຫຼະເນາະ. ສິ້ນເດ້ຫາ ບໍ່ມີບໍ່ສິ້ນ? ອໍ ສິ້ນຢູ່ພີ້ພີ່ນ້ອງ. ມີເທົ່ານີ້ບໍ່? ມີຊຸດດຽວນີ້. ໃຜໄດ້ ໃຜຊື້ໃຫ້ນີ້? ເສື້ອໂຄງການ. ຮະ? ເສື້ອໂຄງການ. ເສື້ອໂຄງການ. ໂດຍ ເພິ່ນເອົາມາແຈກໃຫ້. ໂດຍ ໂອ້ ເນາະ ພີ່ນ້ອງເອີຍ ຄັນວ່າໃນໂຄງການເພິ່ນບໍ່ມາແຈກກະຄືຊິບໍ່ໄດ້ໃສ່ເສື້ອງາມນຳໝູ່ເນາະ ບໍ່ມີຊຸດນັກຮຽນເນາະ. ໂດຍ ແບບເຈົ້າໄປໂຮງຮ່ຳໂຮງຮຽນນີ້ ໝູ່ຄູ່ກະເພິ່ນກະເວົ້າໃຫ້ຢູ່ບໍ່ລະ? ແບບວ່າໃສ່ເສື້ອຂາດ ໃສ່ເສື້ອຫຍັງ ໝູ່ຄູ່ເວົ້າໃຫ້ຢູ່ບໍ່? ໂດຍ ເຈົ້າອາຍບໍ່? ເຈົ້າອາຍໝູ່ຢູ່ບໍ່? ບໍ່ອາຍເນາະ. ໂດຍ ເພາະວ່າເຮົາກໍຮູ້ຢູ່ເນາະ ວ່າເຮົາບໍ່ມີເນາະຫຼ້າເນາະ. ໂດຍ ໂດຍ ໄປໂຮງຮຽນໄກບໍ່? ໄກ. ໄກບໍ່? ໂດຍ ເຈົ້າຮຽນຮອດ ປ. ໃດແລ້ວລະ? ປ.3. ປ.3. ໂດຍ ອາຍຸ 13 ປີບໍ່ເຈົ້າ? ໂດຍ ອາຍຸ 13 ປີ ຮຽນ ປ.3 ພີ່ນ້ອງເອີຍ. 13 ປີ ແຕ່ວ່າເພິ່ນຍັງນ້ອຍ ຄືຍັງໂຕນ້ອຍໆຢູ່ພີ່ນ້ອງ ແບບຄົນແບບກິນອາຫານບໍ່ພຽງພໍເນາະ ຂາດສານອາຫານພີ່ນ້ອງເອີຍ. ຂາດໂດຍເຮົາ. ຂາດໂດຍ. ຂາດໂດຍ. ຂາດໂດຍເຮົາ. ຂາດເຂົ້າຫັ້ນແຫຼະເນາະ. ບາງມື້ກໍໄດ້ກິນອີ່ມກິນເຕັມບໍ່? ບາງມື້ກໍບໍ່ໄດ້ກິນເນາະ. ໂດຍ ໂດຍ ຄືຊ່ວງນີ້ກໍຊິໄດ້ກິນເຂົ້າອີ່ມຢູ່ດອກເນາະ ເພາະວ່າທາງທີມງານເພິ່ນກະເອົາເຂົ້າເອົານ້ຳມາໃຫ້ຢູ່ພີ່ນ້ອງເອີຍ ເປັນໄຂ່ເປັນມາມ່າເນາະ ກິນອີ່ມຢູ່ ແຕ່ວ່າຊ່ວງນີ້ ໂດຍ ອີ່ມຢູ່ເນາະ. ແຕ່ເກົ່ານີ້ອົດມື້ກິນມື້ແລ້ວເນາະ. ໂດຍ ມາແຕ່ໂຮງຮຽນກໍໄປສອນບໍ່? ໂດຍ ມາແຕ່ໂຮງຮຽນກໍໄປຫາສອນເນາະ. ໂດຍ ໄປຫາຢູ່ຫາກິນພີ່ນ້ອງເອີຍ. ເຈົ້າບໍ່ໄດ້ໄປເຮັດວຽກບໍ່ເຈົ້າ? ຄືເອີ້ນລູກຢູ່ແຕ່ແທ້. ເຈົ້າຫາຊິມາບໍ່ເຈົ້າກະ? ເຈົ້າພວກນັ້ນ. ເຈົ້າຫາຊິມາແຕ່ໄປປູກມັນ. ເຈົ້າພວກດຶງວິນນັ້ນໄປໄທ. ຢູ່ບ້ານໃດ? ເດ້ ຕ້ອງໄປເປັນ ບ້ານ ຕຶງວິນແທ້ນັ້ນ. ບ້ານອາໄລນ້ອຍບໍ່? ບາງຄຳກະເຮົາແບບເຮົາເດົາເອົານີ້ແຫຼະພີ່ນ້ອງເອີຍ ເດົາເອົາເນາະ. ເຈົ້າກໍມາແຕ່ຮັບຈ້າງປູກມັນບໍ່? ເພິ່ນໃຫ້ວັນລະເທົ່າໃດ? 50. ວັນລະ 50. ເອົາວ່າ ວັນລະ 50 ບໍ່ຮອດວັນລະແສນບໍ່? ແຕ່ໂຕຕະເບີໝູແຊນເຈັບເລືອ 50. ຄັນໄປເຮັດແຕ່ເຊົ້າຮອດທ່ຽງນະ 50 ບໍ່ລະ? ໂດຍ ຄັນວ່າຮອດຄ່ຳເລີຍນະ ແສນໜຶ່ງ. ໂດຍ ໂອ້ ໂດຍ ໂດຍ ອ່ະ ເລີ່ມຊິເຂົ້າໃຈແດ່ແລ້ວພີ່ນ້ອງເນາະ. ເລີ່ມຊິເຂົ້າໃຈນຳແດ່ພີ່ນ້ອງເອີຍ. ຄັນໄປຮອດ ໄປແຕ່ເຊົ້າຮອດຄ່ຳນະ ໄດ້ແສນໜຶ່ງ. ໂດຍ ໂດຍ ແຕ່ວ່າເຈົ້າບໍ່ໄດ້ໄປຕອນແລງນີ້ ເຈົ້າບໍ່ໄດ້ໄປບໍ່? ໄປ. ຍັງຊິໄປອີກຢູ່? ເອົ້າ ມັນຊິບ່າຍໂມງແລ້ວເດ້ນີ້ ບໍ່ໄດ້ໄປບໍ່? ເປາະ. ເປາະ. ເປາະ ເປາະນີ້ຄືໄປເນາະ. ເປາະຈຸໄນເດ້ຊະ ນີ້ເຂົາວ່າ ຄືບໍ່? ຄືຢູ່ບໍ່? ເປາະຈຸໄນນະ ຄືບອກວ່າ ມາພີ້ ມາພີ້ບໍ່? ແມ່ນບໍ່? ອໍ ໂດຍ ໂດຍ ກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ. ກິນກັບຫຍັງ? ກິນກັບຜັກ. ກິນກັບຜັກອີກແລ້ວ. ໂດຍ. ໂອ້ຍເນາະ ພີ່ນ້ອງ ກິນກັບໄຂ່ເດີບັດນີ້ເດີ. ໂດຍ. ຕົ້ມໄຂ່ກິນນຳ ຊິໄດ້ບຳລຸງຮ່າງກາຍ ມີວິຕາມິນຫຼາຍພີ່ນ້ອງເອີຍ ແຄວຊຽມ ໄຂ່ນີ້ເນາະ. ກິນໄຂ່ນຳ ມື້ລະຟອງສອງຟອງເດີຫຼ້າເດີ. ກິນໄຂ່ ຕົ້ມໄຂ່ ຂົ້ວໄຂ່ກິນ ມັນຈັ່ງມີເຫື່ອມີແຮງ ຄວາມຈຳຈັ່ງດີເດີ. ໂດຍ. ໄປຮຽນກໍຂຽນຊື່ຕົວເອງໄດ້ແຫຼະ ແຕ່ວ່າ ໂດຍ ຂຽນໄດ້ແຫຼະເນາະ. ໂດຍ. ເລົ່າແຫຼະ ເລົ່າບັ້ງສູດຮອດບັ້ງໃດແດ່ແລ້ວ? ຮອດບັ້ງຫ້າ. ຮອດບັ້ງຫ້າ. ໂດຍ. ເລົ່າໃຫ້ລາວບ່າວຟັງເບິ່ງດູ. ເອົາແຕ່ບັ້ງສອງຮອດບັ້ງຫ້າເດີຫະ. ເອົາເລົ່າເບິ່ງດູ. ລືມ. ຮະ? ລືມ. ເອົາ ໃຊ່ວ່າເລົ່າແຕ່ບັ້ງ ຄືວ່າຮອດບັ້ງຫ້າຊະ? ເລົ່າດູ ເລົ່າໃຫ້ໄອ້ປ້າລຸງເພິ່ນຟັງເບິ່ງດູຫະ. ລືມ. ລືມ. ໂອ້ ເນາະ ລືມຫຼືວ່າອາຍ? ບໍ່ ເຈົ້າຕ້ອງເປັນນັກຮຽນນີ້ ຕ້ອງກ້າສະແດງອອກເດີຫຼານເດີ. ຕ້ອງກ້າສະແດງອອກໃຫ້ເພິ່ນຮູ້ວ່າເຮົາມີຄວາມສາມາດໃນດ້ານໃດເດີ. ເຈົ້າບໍ່ຕ້ອງອາຍດອກ. ຜູ້ໃຫຍ່ເພິ່ນເຫັນ ເພິ່ນແຮ່ງຮັກແຮ່ງແພງ ເຈົ້າກ້າສະແດງອອກເດີຫຼານເດີ. ເຈົ້າເກັ່ງໃນດ້ານໃດ? ພາສາລາວ ຄິດເລກຄິດຫຍັງນີ້ໄດ້ຢູ່ບໍ່? ບໍ່ໄດ້. ໜຶ່ງບວກໜຶ່ງເປັນເທົ່າໃດ? ສີ່. ໜຶ່ງບວກໜຶ່ງເປັນສີ່. ໂອ້ ຊ່າງເປັນແທ້ບາດນີ້. ສີ່ບວກສີ່ເດ້ຫະ? ບໍ່ຮູ້. ໂດຍ. ໜຶ່ງບວກໜຶ່ງເປັນສອງ. ຄັນວ່າສອງບວກສອງນະ ຈັ່ງເປັນສີ່ເດີຫຼ້າເດີ. ນ້ອງເພິ່ນຈຳບໍ່ຄ່ອຍໄດ້ ຄວາມຈຳບໍ່ຄ່ອຍດີ ພີ່ນ້ອງເອີຍ ຫຼົງໆລືມໆເນາະ. ລາວບ່າວນີ້ຊື່ບ່າວໄລເດີ. ລາວບ່າວຊື່ບ່າວໄລ. ມາມື້ໜ້າຈື່ເດີ. ໃຜອັນເຂົ້າມາຖ່າຍເຈົ້າຮອບແລກ ເພິ່ນຊື່ວ່າແນວໃດ? ລືມແລ້ວ. ລືມອີກແລ້ວ. ໂອ້ຍເນາະ ເພິ່ນຊື່ບ່າວຊຽງເດີ. ບ່າວຊຽງ ຈື່ໄວ້ເດີ. ເຈົ້າໄປຮຽນຢູ່ ເຈົ້າຈົດໄວ້ໃນເຈ້ຍເຈົ້າເດີ. ຈົດໄວ້ ຜູ້ນີ້ເຂົ້າມາຊື່ບ່າວນັ້ນບ່າວນີ້ ຈົດໄວ້ເດີ. ຂຽນເປັນບໍ່ ຊື່ບ່າວໄລ ຈັ່ງຊີ້ ເຈົ້າຂຽນເປັນຢູ່ບໍ່? ບໍ່ເປັນ. ຂຽນເປັນແຕ່ຊື່ເຈົ້າ. ເຈົ້າຂຽນຊື່ເຈົ້າໃຫ້ລາວບ່າວເບິ່ງດູ. ຕົກລົງເຈົ້າຊື່ລາລາ ຫຼືວ່າລາລາ? ເອົາ ເຈົ້າຂຽນເບິ່ງດູ ດຽວລາວບ່າວຊິອ່ານ. ຂຽນດູ. ເພາະວ່າຊື່ນ້ອງເພິ່ນ ປຶ້ມກໍມີຈັກຫົວປຶ້ມ? ມີສອງຫົວນີ້ບໍ່ປຶ້ມ? ປຶ້ມຈະມີຈັກຫົວລະ? 11. ມິກບໍ່ມີ? ໂດຍ. ມິກກໍບໍ່ມີຊ້ຳ. ໂດຍ. ໂອ້ຍ ມິກເສຍພີ່ນ້ອງ. ໃຊ້ ເອົາເນາະພີ່ນ້ອງ. ນີ້ເດີ. ອ້າວ ເຂົ້າ ແລ້ວກໍກະຕິບເຂົ້າເດີຫຼ້າເດີ. ເປັນເງິນທາງເອື້ອຍໃຫຍ່ໃຈດີເພິ່ນເດີ ຊື້ໃຫ້ເດີ. ເພິ່ນຝາກມາໃຫ້ທາງລາວບ່າວນີ້ແຫຼະ ຈັດແຈງຊື້ຊ່ວຍເຫຼືອຜູ້ຕົກທຸກໄດ້ຍາກເປັນເບື້ອງຕົ້ນເນາະ. ເຈົ້າຂອບບຸນຂອບຄຸນເພິ່ນເປັນຢູ່ບໍ່? ເອົາ ເວົ້າເບິ່ງດູ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີວ່າຊີ້ເດີ. ເອົາ ເຈົ້ານົບມືຂຶ້ນເດີ ນົບມືຂຶ້ນ ໂດຍ. ຂອບໃຈ ໃຈ ຂອບບຸນຂອບຄຸນ ຂອບບຸນຂອບຄຸນ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ທີ່ຊື້ເຂົ້າກັບກະຕິບເຂົ້າໃຫ້ຫຼານນ້ອຍ. ເວົ້າດູ. ເວົ້າບໍ່ເປັນເນາະ ມີແຕ່ຂອບບຸນຂອບຄຸນເນາະ. ໂດຍ ເອົາ ບໍ່ເປັນຫຍັງເນາະ. ເພິ່ນເວົ້າບໍ່ຄ່ອຍເກັ່ງພີ່ນ້ອງເອີຍ. ເອົາ ໂອເຄ ສະ ທາງລາວບ່າວຊິໄດ້ໄປປະເດີ ບັດນີ້ເດີ ໄປວຽກໄປງານຕໍ່ກ່ອນ ມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ ເອົາ ສຳບາຍດີເດີ. ສະບາຍດີ ສະບາຍດີ. ມາ ລາວບ່າວຂໍໄມແດ່. ເອົາເນາະ ພີ່ນ້ອງເອີຍ ນີ້ແຫຼະເປັນເຮືອນຊານຂອງເພິ່ນ ພີ່ນ້ອງ ໝ່ອງຢູ່ໝ່ອງເຊົາ. ທາງນ້ອງເພິ່ນກໍຍັງບໍ່ເກັ່ງເລື່ອງການເວົ້າການຈາປານໃດ ພີ່ນ້ອງເອີຍ ຍັງເຂີນໆອາຍໆຢູ່ເນາະ. ເອົາ ໂອເຄຊະ ທາງບ່າວໄລກະໃນນາມຕາງໜ້າທີ່ວ່າທາງເອື້ອຍເພິ່ນມາໃຫ້ທາງບ່າວໄລເນາະ ໄປຊົດໄປຊ່ອຍຄົນຕົກທຸກໄດ້ຍາກເນາະ ກໍຕ້ອງຂອບບຸນຂອບຄຸນທາງເອື້ອຍຫຼາຍໆເດີ ເອື້ອຍເດີ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ກໍຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງກະຂໍໃຫ້ເຮັງໆປັງໆ ລ່ຳໆລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ. ສຳລັບຄລິບນີ້ກະຝາກພໍ່ແມ່ພີ່ນ້ອງຜູ້ໃຫຍ່ໃຈດີ ພິຈາລະນາເບິ່ງເນາະ ສຳລັບເຄສນີ້ພີ່ນ້ອງ ຫຼືວ່າຢາກຊົດຊ່ອຍທາງນ້ອງເພິ່ນໃນດ້ານໃດເນາະ ທາງບ່າວໄລ ຫຼືວ່າທາງທີມງານກະຍິນດີທີ່ຈະເປັນສະພານບຸນໃຫ້ເດີພີ່ນ້ອງເດີ. ສຳລັບຄລິບນີ້ກະລ່ຳລາແລ້ວພີ່ນ້ອງ ສຳບາຍດີເດີ. ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ.